ອັນນີ້ອີສັງ? ອາເຕ ອາເຕ. ອັນນີ້ເດ? ໂດຍ ອາເປາະ ອາເປາະ. ອັນນີ້ເດ? ອາເຕີດ ອາເຕີດ. ໂອ້ ອາເຕ ອາເປາະ ອັນນັ້ນເດ? ອາເຕີດ ໃນມືຫັ້ນ ໃຈ ຄົກນີ້ເດ? ອາປາລ. ໂອ້ ບັດຜູ້ສາວເດ? ໄງກະມາ. ໂອ້ ຄັກຫຼາຍພີ່ນ້ອງ ພາສາເພິ່ນເນາະ. ສະບາຍດີ ສະບາຍດີ ບັນຍາກາດຍາມເຊົ້າໆເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທາງໝູ່ບ້ານເບົາເລ່ພີ່ນ້ອງ. ຕອນນີ້ນ້ຳໝອກກະກຳລັງຊິຂຶ້ນທຸກຄົນເນາະ ເພາະວ່າຕາເວັນກຳລັງໂຜ່ຂຶ້ນມາຈາກພູເຂົາພີ່ນ້ອງເນາະ. ສະບາຍດີເດີເບິດສູ່ຜູ້ສູ່ຄົນ FC ເບົາເລ່ເນາະ. ມື້ນີ້ທຸກຄົນ ເບົາເລ່ກະຊິເດີນທາງໄປບ້ານທົ່ງຫວາຍພີ່ນ້ອງເນາະ ເພື່ອໄປຫານ້ອງໃຈເພິ່ນ. ມີ FC ຄອມເມັນວ່າ ເບົາເລ່ຂໍເຟສຂໍລາຍແດ່ ເປັນຈັ່ງໃດ ຄ່າສິນສອດເຜົ່າເພິ່ນເລີກສູບກອກໄດ້ບໍ່ເນາະ ພໍ່ແມ່ພີ່ນ້ອງເນາະ. ກະຊິລອງໄປເຮັດຄລິບໄປຖາມພີ່ນ້ອງ ໄປຕິດຕາມວິຖີຊີວິດເພິ່ນເນາະ ຍາມແລງເພິ່ນເຮັດຫຍັງແດ່ພີ່ນ້ອງເນາະ ຍາມເວັນໆ ຍາມເຊົ້າເນາະທຸກຄົນ. ຝາກຕິດຕາມຮັບຊົມເບົາເລ່ເດີພໍ່ແມ່ພີ່ນ້ອງເນາະ. ບັນຍາກາດກະຄ່ອນຂ້າງໜາວພີ່ນ້ອງ ທາງບ້ານເນາະ ໜາວແລ້ວພີ່ນ້ອງ. ທາງຝັ່ງໄທເດ ໜາວແລ້ວບໍ່ເນາະ? ກ່ອນອື່ນເບິດກະຂໍຂອບໃຈອ້າຍເພິ່ນເດີ ທາງພຸ້ນແຫຼະ ອີສັງແຫຼະ ປະເທດຮອນແລນ ຮອນແລນເນາະ ເພິ່ນສະໜັບສະໜູນການເດີນທາງເບົາເລ່ພີ່ນ້ອງ ໄປຫາສາວໃຈແດ່ ແລ້ວກະສະໜັບສະໜູນການເດີນທາງ ໄປເຮັດຄລິບຕ່າງໆເນາະ ກະຂອບໃຈອ້າຍເພິ່ນຫຼາຍໆເດີເນາະ. ເປັນ FC ທາງຝັ່ງໄທ ແຕ່ໄປເຮັດວຽກຢູ່ປະເທດຮອນແລນເນາະ. ຂອບໃຈອ້າຍເພິ່ນຫຼາຍໆເນາະ ສະໜັບສະໜູນເບົາເລ່ພີ່ນ້ອງ. ຜົມກໍໄດ້ມີທຶນການເດີນທາງເນາະ ແລ້ວກໍຊິໄປຫາຍາຍຄົນໜຶ່ງພີ່ນ້ອງ ທີ່ເພິ່ນລ້ຽງຫຼານສີ່ຄົນນຳເນາະ ຊິໄປຊ່ວຍເຫຼືອເພິ່ນເທົ່າທີ່ມີພີ່ນ້ອງເນາະ ວ່າຢາກໄປຊ່ວຍເຫຼືອເລັກໆນ້ອຍໆພີ່ນ້ອງເນາະ. FC ຢາກຊ່ວຍເຫຼືອເພີ່ມເຕີມກໍຕິດຕໍ່ໄດ້ເດີເນາະ ເຮັດບຸນນຳກັນພີ່ນ້ອງ. ໄປ ດຽວອອກເດີນທາງທຸກຄົນ ຖ່າຍບັນຍາກາດໃຫ້ເບິ່ງເນາະ ຊິເປັນແນວໃດພີ່ນ້ອງ. ອັນນີ້ກໍບັນຍາກາດທາງໝູ່ບ້ານເບົາເລ່ເນາະ ຖ່າຍໃຫ້ພີ່ນ້ອງເບິ່ງບັນຍາກາດຍາມມື້ເຊົ້າເດີທຸກຄົນ ໝອກກຳລັງຂຶ້ນ. ບ້ານທົ່ງຫວາຍທຸກຄົນ 2 ກິໂລເນາະ. ອັນນີ້ເປັນທາງໄປບ້ານໜອງໃຈທຸກຄົນ ທີ່ເຮົາຊິໄດ້ເດີນທາງໄປເນາະ ພໍ່ແມ່ພີ່ນ້ອງ. ກະເສັ້ນທາງການເດີນທາງກະບໍ່ເລກກໍໄດ້ເກັບພາບບັນຍາກາດໃຫ້ເບິ່ງເນາະ ກະມ່ວນຫຼາຍພີ່ນ້ອງ ເພາະເປັນວິວຢູ່ກັບພູເຂົາເນາະ. ໄປເດີນທາງຕໍ່ໃຫ້ພີ່ນ້ອງ. ຂໍຈອດຖ່າຍວິວໃຫ້ພໍ່ແມ່ພີ່ນ້ອງເບິ່ງກ່ອນເນາະທຸກຄົນ. ນີ້ພີ່ນ້ອງ ທຳມະຊາດບ້ານໜອງໃຈ ບ້ານໜອງໃຈກໍໄປທາງນີ້ເນາະ. ຈະມີເສັ້ນທາງອີກທາງໜຶ່ງພີ່ນ້ອງ ໄປທາງນັ້ນກໍຈະໄປ ອອກໄປທາງແຂວງເຊກອງທຸກຄົນ. ໂອ້ ບັນຍາກາດຄ່ອນຂ້າງວ່າສຸດຍອດພີ່ນ້ອງ ເປັນພູເຂົາ ເປັນວິວທຳມະຊາດເນາະ. ເດີນທາງຕໍ່ອີກທຸກຄົນ ໄປຫານ້ອງເພິ່ນ. ບໍ່ຮູ້ວ່ານ້ອງໃຈເພິ່ນຊິຢູ່ເຮືອນບໍ່ມື້ນີ້ເນາະ. ແລ້ວກະເຮົາກໍມີຂອງນຳທຸກຄົນນີ້ ໄປໃຫ້ແມ່ເຖົ້າເນາະ ທີ່ເພິ່ນລ້ຽງຫຼານສີ່ຄົນພີ່ນ້ອງ. ກະມີເຂົ້າ ມີເກືອ ແປ້ງນົວ ບ່ວງ ມີສະບູ ແຟັບເນາະ ເຄື່ອງໃຊ້ພີ່ນ້ອງ ໃຫ້ສ່ຳນີ້ເນາະ. ໂອ້ ບັນຍາກາດ ບ່າວເລ່ມັກໝ່ອງນີ້ອີ່ຫຼີພີ່ນ້ອງ. ໄປ ເດີນທາງຕໍ່ທຸກຄົນ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີທ່ານຜູ້ຊົມ. ມື້ນີ້ມາພໍ້ກັບບ່າວເລ່ເນາະ ໄດ້ເດີນທາງມາຫານ້ອງໃຈພີ່ນ້ອງ. ມີ FC ທາງຝັ່ງໄທພຸ້ນແຫຼະ ເພິ່ນວ່າ ບ່າວເລ່ ມາຂໍເຟສຜູ້ສາວເຜົາກະຕູໃຫ້ແດ່ ນ້ອງໃຈ ແລ້ວກະຂໍລາຍເພິ່ນແດ່. ກຳລັງເຫັນເພິ່ນຈັກເຮັດຫຍັງເນາະ. ໄປ ພາພີ່ພານ້ອງມາເບິ່ງ. ສະບາຍດີ. ໂດຍ ສະບາຍດີ. ເຮັດອີ່ສັງອັນນີ້? ຕຳເຂົ້າ. ໂອ້ຍ ເພິ່ນກຳລັງອັນນີ້ເດ້ ພໍ່ແມ່ພີ່ນ້ອງ ພີ້ ຕຳເຂົ້າ. ເຂົ້າໄຮ່ບໍ່ນີ້? ໂດຍ ແມ່ນແລ້ວ. ໂອ້ຍ ເມັດໃຫຍ່ເນາະ. ແມ່ນ. ສັງເກດເບິ່ງອັນນີ້ ຫ້ວຍ ຄືມັນເຫ່ຍເລີຍ. ສົງໄສເພິ່ນອາຍ FC ບໍ່ຈັກ. ເຂີນ FC. ເຂີນ FC ເນາະ. ແມ່ນ. ທາງບ້ານນີ້ກໍຕຳແບບນີ້ຕະຫຼອດບໍ່? ໂດຍ. ອໍ ອ້າວ ບໍ່ມີໂຮງສີບໍ່? ມີແຕ່ມັນໄກຢູ່ພຸ້ນ ໄກ. ໄກກໍເລີຍຕຳເອົາເນາະ. ຢ່າງກໍບໍ່ມີເງິນຊື້ ກໍເລີຍຕຳເອົາ. ອໍ ສ່ຳນີ້ນີ້ກິນໄດ້ຈັກເທື່ອ? ປະມານ ມື້ໜຶ່ງ. ກິນໄດ້ປະມານຈັກຄົນສ່ຳນີ້ເນາະ? ປະມານຫ້າຫົກຄົນກິນໄດ້ເລີຍມື້ໜຶ່ງ. ໂອ້ ເອົາຄົນພຸ້ນ. ແມ່ນ. ໂອ້ ພີ່ນ້ອງເບິ່ງ ກິນສອງຄາບເດ້. ຢຸດກ່ອນ ຢຸດກ່ອນ ອ້າຍເບິ່ງເຈົ້າເມື່ອຍແລ້ວ ຈົນອ້າຍຊິຕຳຊ່ອຍໄດ້ບໍ່? ນີ້ອ້າຍຢາກເບິ່ງອັນນີ້ນີ້ ນີ້ພີ່ນ້ອງເບິ່ງ ຄວາມຍາວພີ່ນ້ອງ ສະມາສັ້ນແທ້ ເປັນຈັ່ງໃດ ຄືບໍ່ເຮັດຍາວ ໆ? ບໍ່ມີ ເຂົາບໍ່ໄດ້ເຮັດຕົວຍາວ ເຂົາ ທາງບ້ານເຂົາມັກເຮັດແບບນີ້ບໍ່ ຫຼືວ່າເປັນບາງຫຼັງຄາເຮືອນຊື່ໆ? ບໍ່ ທາງບ້ານມີແຕ່ສັ້ນແບບນີ້ໝົດ. ເອົາ ບໍ່ເຈັບແອວປະໂທວ່າຊັ້ນ? ເຈັບຄືກັນ. ເຈັບເນາະ. ເອົາ ຢຸດກ່ອນ ຢຸດກ່ອນ ຢ່າຟ້າວຕຳ ອ້າຍຖາມກ່ອນ ໃຫ້ເຈົ້າພັກຜ່ອນກ່ອນ. ໂອ້ ເພິ່ນເມື່ອຍເດ້ພີ່ນ້ອງ. ຮູດເຂົ້າແລ້ວລະບໍ່? ຮູດແລ້ວ. ຮູດແລ້ວເນາະ. ໂດຍ. ນີ້ກະພ້າເພິ່ນ ນີ້ໜ້າຈະແມ່ນອຸປະກອນ ຍາວໆນີ້ເນາະ ໃສ່ເຂົ້າ ເພິ່ນໃສ່ເສັ້ນ ເອກະລັກເຜົ່າກະຕູພີ່ນ້ອງ ໃສ່ເສັ້ນ ເສັ້ນຕຳເອງບໍ່ໂຕນີ້? ນີ້ບໍ່ ເສັ້ນຕຳເອງ. ເສັ້ນຕຳເອງ. ຖ້າຂາຍຜືນລະເທົ່າໃດອັນນີ້? 250,000. ຜືນລະ 250,000 ກໍເທົ່າໃດວະ? ບໍ່ຮູ້ພີ່ນ້ອງ ບໍ່ຮອດພັນເນາະ. ຮອດບໍ່ພັນບໍ່ໂກ? ບໍ່ຮອດພັນບາດດອກພີ່ນ້ອງ. 400 ນະ. 400 ບໍ່? 450. ແມ່ນບໍ່? ປະມານ 450. ໂອ້ ນ້ອງໃຈເພິ່ນຮູ້ເງິນບາດເດ້ພີ່ນ້ອງ. ເບົາເລ່ກໍຮູ້ເງິນບາດ ບາດມີບາດບໍ່. ໂອ້ ພີ່ ຍັງດັງຟືນຢູ່ເນາະທາງບ້ານເນາະ. ແມ່ນ. ດັງຟືນ ຫາຟືນ ຍັງຢູ່ແບບ ຍັງຢາກດັ້ງເດີມຢູ່. ບາງເຮືອນກະສີເນາະ ບາງເຮືອນກະສີ ບາງເຮືອນກະຕຳ ພີ່ນ້ອງ. ນ້ອງໃຈເພິ່ນກະຕຳ ເພິ່ນເປັນສາວງາມເດ້ ສາວເຜົ່າກະຕູ ສາວໂສດ. ໂສດແທ້ອີ່ຫຼີບໍ່? ໂສດແທ້. ໂສດແທ້ເນາະ. ຄັນ FC ອ້າຍຢາກມາຫຼິ້ນນຳ ສົນໃຈນີ້ໄດ້ເດ້ເນາະ. ໄດ້. ໄດ້ເນາະ ຊິ ເຊີນມາຫຼິ້ນນຳ ຊິພາມາອັນນີ້ເນາະ ຊິພາມາຕຳ ມາຕຳເຂົ້າພີ່ນ້ອງ. ຂໍອະນຸຍາດຖາມເດີນ້ອງ ພາສາບ້ານເຈົ້ານີ້ ຕຳອັນນີ້ເຂົາວ່າແນວໃດ? ຕຳເຂົ້າ ໂກລະຮາຣາ. ໂກລະ ໂກລະຮາຣາ. ໂອ້ ໂກລະຮາຣາ ຕຳເຂົ້າເນາະ. ແມ່ນ ໂກລະຮາຣາ. ແຕ່ວ່າເຂົ້າເພິ່ນງາມເດ້ທຸກຄົນ ເມັດໜ່ວຍແບບໃຫຍ່ເນາະ ເຂົ້າໄຮ່ນາ. ເຂົ້າເຈົ້າບໍ່ ຫຼືເຂົ້າໜຽວ? ເຂົ້າໜຽວ. ເຂົ້າໜຽວ. ພີ້ ປົນກັນກັບເຂົ້າກຳ ກັນເຂົ້າກຳ ບັນຍາກາດແບບ ບັກສຸກມັນເປັນສີແດງເທົ່າອັນນີ້. ອໍ ປົນກັບເຂົ້າກຳບໍ່ນີ້? ແມ່ນ. ໂອ້ ຄັກພີ່ນ້ອງ. ບັດໜຶ່ງສຸກເປັນສີແດງ. ເປັດເພິ່ນກະມາກິນເຂົ້ານຳ. ເປັດເຈົ້າບໍ່? ແມ່ນ ເປັດຂ້ອຍສອງໂຕ. FC ມາ ຕາຍໝົດ. FC ມາຫຼິ້ນນີ້ ຕົ້ມນີ້ແຫຼະໃຫ້ກິນ ສູ່ເຂົາເຈົ້າກິນເນາະ. ໂດຍ ຊິຕົ້ມໃຫ້ກິນດອກ. ມາ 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 ມາຕຳເຂົ້າຊ່ອຍ ຕຳເຂົ້າຊ່ອຍນ້ອງໃຈເພິ່ນພີ່ນ້ອງ. ເປັນຕາເມື່ອຍ ແຕ່ມາດຽວເບົາເລ່ຊິລອງຕຳໃສ່ນ້ອງໃຈເພິ່ນຖືກ້ອງໃຫ້ເນາະ. ບໍ່ເຄີຍ ເຄີຍແຕ່ຕຳສາກຍາວໆ ແມ່ນບໍ່ເບົາໂກ້? ເຄີຍຕຳຢູ່ໃສ? ເຮົາລືມແລ້ວ ຢູ່ດາກຈຶງບໍ່? ຕຳຢູ່ດາກຈຶງກັບເບົາໂກ້ ມີແຕ່ສາກຍາວໆພຸ້ນເລີຍພີ່ນ້ອງ. ອັນນີ້ອີສັງ ຮອດບໍ່ວາໜຶ່ງ ຮອດບໍ່ສອກໜຶ່ງ ສັ້ນໆ ພີ່ນ້ອງ. ເພາະວ່າແຕ່ລະທ້ອງຖິ່ນມັນກໍແຕກຕ່າງກັນ. 20 ເມັດ 20 ເມັດ ແຕ່ລະທ້ອງຖິ່ນ ກໍມັນເມັດໜຶ່ງ ຂອງແທ້. ແຕ່ວ່າກູຄືວ່າແຫຼະ ກູຖ່າຍສະໄຕແບບນີ້. ເມື່ອຍບໍ່ນ້ອງໃຈ? ເມື່ອຍ. ເມື່ອຍເນາະ. ເມື່ອຍອາແຫຼະບໍ່ ພາສາບ້ານເຈົ້າ? ໂດຍ ອາແຫຼະ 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 ພີ່ນ້ອງ ອາແຫຼະນີ້ເມື່ອຍ. ມີ ຫ້ວຍ ເຮຍເບິດແລ້ວ. ມີສາກຈັກອັນ ເບົາເລ່ຊິຕຳຊ່ວຍນີ້? ແຕ່ອັນດຽວນີ້ແຫຼະ. ເຄີຍຕຳບໍ່ສອງຄົນ ຕຸບຕັບຕຸບຕັບ? ເຄີຍ ແຕ່ສາກເຂົາເອົາໄປໝົດ ຈັກເຂົາໄປໃສ. ຂະຫຍັນຂັນແຂງພີ່ນ້ອງ ສູ້ເນາະພີ່ນ້ອງເນາະ ສູ້ຊີວິດ. ແຕ່ລະໝູ່ບ້ານມັນກໍຢາກແຕກຕ່າງກັນທຸກຄົນ. ນີ້ມາຫຼິ້ນນຳເພິ່ນ. ດຽວ EP ໜ້າ ເບົາເລ່ຊິໄປຂໍເຟສຂໍລາຍເພິ່ນເນາະ. FC ຝາກຕິດຕາມເດີ. ເຈົ້າ ບ້ານເຮົາເອີ້ນກະເຕີຍ. ກະເຕີຍ. ແມ່ນ ອາເຕີຍ. ອາເຕີຍ. ນີ້ອາເຕ ນີ້ອາເປາະ. ໂອ້ຍ ອາເປາະ. ນີ້ອາປັນລິນແຈ. ໂອ້ຍ ມີຊື່ພີ່ນ້ອງ. ເອົາມາທ່ານຜູ້ຊົມ ມາຮຽນພາສາຊາວ ມີຫຼາຍໆເລີຍ. ອັນນີ້ອີສັງ? ອາເຕ. ອາເຕ. ອັນນີ້ເດ? ໂດຍ ອາເປາະ. ອາເປາະ. ອັນນີ້ເດ? ອາເຕີຍ. ອາເຕີຍ. ໂອ້ ອາເຕ ອາເປາະ. ອັນນັ້ນເດ ໃນມືຫັ້ນ? ແຈ. ຄົກນີ້ເດ? ອາປັນ. ໂອ້ ບັດຜູ້ສາວເດ? ថ្ងៃកមរ. ໂອ້ ຄັກຫຼາຍພີ່ນ້ອງ ພາສາເພິ່ນເນາະ ພາສາເຜົ່າກະຕູທາງທົ່ງຫວາຍເດີ ອັນນີ້ພໍ່ແມ່ພີ່ນ້ອງ ບໍ່ແມ່ນເຜົ່າກະຕູທາງກັນດອນ. ຄັກບໍ່ ບ່າວໂກ້ ມາຮຽນພາສາຢູ່ນີ້? ທາງກັນດອນກໍຕ່າງເລີຍ ທ່ານຜູ້ຊົມ. ອາແຕະ ອາເຈາະ ອາໂປະ ອາປະ ຫຼາຍເນາະພີ່ນ້ອງເນາະ. ໂອ້ ຄັກຫຼາຍເລີຍ ຕຳນີ້ ກະເຈາະ ເສື້ອຜ້າ ກະດູກ ແລ້ວກະກົບ ແລ້ວກະສາບ ນາ ເຫ່ຍແລ້ວພີ່ນ້ອງ. ຜົມວ່າຖ້າວ່າຜູ້ໃດຕຳບໍ່ເປັນນີ້ ໃສ່ຈັກເຄິ່ງຄົກນີ້ຍັງເຫຼືອແຕ່ໜ້ອຍດຽວວ່າຊັ້ນໄປ. ແມ່ນ ຄົນຕຳບໍ່ເປັນ. ບໍ່ແມ່ນຫຍັງນະ ມັນເຫ່ຍ. ເຈົ້າຄືບ່າວ ນັ້ນແຫຼະທ່ານຜູ້ຊົມນີ້ ເຂົ້າເພິ່ນຂາວງາມເນາະ ຊົນເຜົ່າຕຳ. ເບິ່ງ ຂໍຈັບຈັກໜ້ອຍ ມັນເປັນຈັ່ງໃດເບິ່ງ. ໂອ້ຍ ເມັດໃຫຍ່ເນາະ ເຂົ້າກຳ ມີເຂົ້າກຳ ຫອມເດ້ເນາະ ເຂົ້ານີ້ເນາະ. ເຂົ້າໄຮ່ບໍ່? ຮູດເອົາບໍ່? ແມ່ນ ຕົວນີ້ຫຼືກ່ຽວ? ເຂົ້າໄຮ່ ຮູດເອົາ ກຳນັ້ນນະ. ອໍ ເຂົ້າກຳ ຮູດໃສ່ອາແຕະບໍ່? ຮູດໃສ່ອາເຕີຍ ແລ້ວກໍຖອກໃສ່ ອາເຕີຍ ເພິ່ນຮູດໃສ່ອາເຕີຍພີ່ນ້ອງນີ້. ອັນນີ້ອາເຕີຍ ອັນນີ້ອາແຕະ. ໂອ້ ນີ້ອາເຕີຍ ອາເຕີຍກັບອາແຕະ ອາເຕີຍ ອາເປາະ ອາເປາະ ອາເຕີຍ ໂອ້ ອາແຕະ ອາເປາະ ອາປັນ ອາຫຍັງ? ໂອ້ ສຸດຍອດພີ່ນ້ອງ ໂອ້ ສຸດຍອດ ສຸດຍອດເລີຍ ພາສາບ້ານເພິ່ນເນາະ. ແຕ່ FC ມາລິນກໍຢາກມາຮຽນພາສານຳນ້ອງເພິ່ນກໍໄດ້ເດ້ນີ້ ນ້ຳໃຈສາວໂສດເຜົ່າກະຕູ. ນ້ອງໃຈ ຖ້າຢາກມາເປັນເຜົ່າກະຕູ ມາເປັນລູກເຂີຍເຜົ່າກະຕູ ເຮົາຕ້ອງເຮັດຫຍັງແດ່ໃຫ້ໄດ້? ໄຖນາ. ບໍ່ມີນາ. ເຮັດຫຍັງ? ປູກກາເຟ. ແມ່ນ. ແລ້ວກໍເຮັດຫຍັງອີກ? ເຮັດໄຮ່ເຮັດສວນເບິດເທົ່ານັ້ນ. ເຮັດໄຮ່ເຮັດສວນໃຫ້ໄດ້ເນາະ. ໂດຍ. ຖ້າເຮັດບໍ່ໄດ້ເດ ເມຍເຮັດບໍ່? ເມຍເຮັດກໍບໍ່ພໍກິນ ຄັນໃຫ້ແຕ່ເມຍເຮັດຜູ້ດຽວ. ເຮົາກໍເຮັດນຳກັນເນາະ. ໂດຍ. ເຮົາເຮັດນຳກັນຊ່ອຍກັນ. ອໍ ນີ້ເນາະພີ່ນ້ອງ. ອີສັງນ້ອງ ນ້ອງໃຈບໍ່ມີນາບໍ່? ບໍ່ມີ. ເພິ່ນບໍ່ມີນາ ມີແຕ່ໄຮ່ເນາະ. ໄຮ່ກໍມີບໍ່? ມີ. ມີແຕ່ໄຮ່ກັບສວນພີ່ນ້ອງເນາະ. ຖ້າຢາກມາເປັນເຂີຍກໍມີເບິດແຕ່ເທົ່ານັ້ນແຫຼະ ບໍ່ມີຫຍັງຫຼາຍມາກມາຍດອກ. ຈັກເພິ່ນຕົວະ FC ບ່າວເລ່ບໍ່ຈັກ. ບໍ່ໄດ້ຕົວະ ເວົ້າແທ້. ມີ FC ບ່າວເລ່ເພິ່ນແຊັດມາຫາຢູ່ທາງພຸ້ນແຫຼະ ປະເທດຮອນແລນ ແຕ່ວ່າເພິ່ນຢູ່ ແຕ່ວ່າເປັນຄົນໄທ ເພິ່ນວ່າ ບ່າວເລ່ ສົນໃຈນ້ອງໃຈເດ້ ເພິ່ນວ່າ ໄປຖາມໃຫ້ແດ່ ເພິ່ນຊິຮັບໄດ້ບໍ່ວ່າ ຜູ້ບ່າວທາງຝັ່ງໄທ. ຕອນທຳອິດເນາະທ່ານຜູ້ຊົມເນາະ ເພິ່ນພັດນັ້ນນີ້ເດ້. ໂອ້ ຖືວ່າບໍ່ທຳມະດາພໍ່ແມ່ພີ່ນ້ອງ. ເອົາຫຳ ໂອ້ ໄວ້ລ້ຽງເປັດ. ເອົາຫຳອີກ. ແມ່ນ. ລ້ຽງເປັດໄວ້ໃຫ້ຜູ້ບ່າວ. ລ້ຽງເປັດໄວ້ໃຫ້ຜູ້ບ່າວມາກິນ. ຜູ້ບ່າວມາຫຼິ້ນນຳເນາະ. ກາເຟບໍ່ທັນເກັບບໍ່ນ້ອງຊ່ວງນີ້? ບໍ່. ເປັນຈັ່ງໃດ? ຍັງບໍ່ທັນສຸກ. ກາເຟຍັງບໍ່ທັນສຸກເພິ່ນວ່າ. ບໍ່ລະກະ ຄັກຫຼາຍທ່ານຜູ້ຊົມ. ອັນນີ້ເດ້ ເຂົາເອີ້ນຫຍັງອີກ ພັດເຂົ້ານີ້? ອົມອາຣາ. ອົມ ອົມ ອົມບໍ່ ຫຼືອົມ? ອົມອາຣາ. ອົມອາຣາ ອົມອາຣານີ້ພັດເຂົ້າພີ່ນ້ອງ. ເພິ່ນງາມເດ້ພີ່ນ້ອງ ເບິ່ງ ສັງເກດເບິ່ງຫຸ່ນເພິ່ນ ເພິ່ນໃສ່ສິ້ນ ສິ້ນຊົນເຜົ່າກະຕູເນາະ ສິ້ນຊົນເຜົ່າເພິ່ນເອງພີ່ນ້ອງ. ກໍຖືວ່າສຸດຍອດເລີຍ ວິຖີສາວລາວພີ່ນ້ອງ ທາງຊົນນະບົດເນາະ ແຕ່ລະໝູ່ບ້ານມັນກໍຈະແຕກຕ່າງກັນພີ່ນ້ອງເນາະ. ຫາເບິ່ງໄດ້ຍາກເລີຍພີ່ນ້ອງ ການຕຳເຂົ້າແບບນີ້ເນາະ ສະໄໝຄູ່ມື້ ເພາະວ່າມັນຢາກພັດທະນາແດ່ ແຕ່ວ່າທາງບ້ານໜອງໃຈເພິ່ນ ແຕ່ວ່າທາງບ້ານໜອງໃຈເພິ່ນກະຍັງຕຳແບບນີ້ເນາະນ້ອງເນາະ. ໂດຍ. ໂອມ ໂອມອາລໍ ຕຳເຂົ້າ ຜັດເຂົ້ານະ ບໍ່ແມ່ນຕຳເຂົ້າ. ດຽວມື້ໜ້າອ້າຍໄປເກັບກາເຟຊ່ອຍເດີ. ໂດຍ. ມາແທ້ເດີ. ມາ ບໍ່ຕົວະດອກ ບາງທີມີ FC ເບົາເລ່ມານຳ ມາເກັບກາເຟນຳ ຢາກລອງມາເກັບກາເຟນຳນ້ອງ. ອໍ ເທື່ອດຽວນີ້ກໍໄດ້ເລີຍບໍ່ ຫຼືຕຳອີກ? ເທື່ອດຽວນີ້ແຫຼະ. ແລ້ວເລີຍລະບໍ່ນີ້? ແລ້ວ. ອໍ ປົກກະຕິຕຳສອງສາມເທື່ອບໍ່ແມ່ນບໍ່? ສອງເທື່ອ. ອໍ ຕຳສອງເທື່ອແລ້ວບໍ່ນີ້? ແມ່ນ. ສອງເທື່ອແລ້ວເນາະ ເບົາຫຼີມາບໍ່ທັນພີ່ນ້ອງ ຂັ້ນຕອນແລກໆເພິ່ນຕຳເນາະ ມາຕອນແລ້ວແລ້ວ ຕອນ FC ຊິໄດ້ມາຊີມເຂົ້າໄຮ່ບ້ານເພິ່ນນີ້ ສັງເກດເບິ່ງຫຼອນງາມເນາະ. ອອກແບບນີ້ ນີ້ເປັນເຂົ້າໄຮ່ ເຂົ້າແບບທຳມະຊາດ ບໍ່ໄດ້ໃສ່ປຸ໋ຍເດ້ເນາະ ໄຮ່ເນາະ. ອໍ ບໍ່ໄດ້ໃສ່ປຸ໋ຍທຸກຄົນ ງາມຫຼາຍເນາະ. ຜູ້ສາວງາມ ບໍ່ແມ່ນເຂົ້າງາມ ເຂົ້າກໍງາມ. ເພິ່ນຍິ້ມງາມເດ້ພີ່ນ້ອງ ແບບເປັນຕາຮັກເນາະ. ຍ່ອງຈັ່ງໃດເຂົ້າເຫ່ຍໄດ໋. ເຢກະ ເຢບໍ່? ເຢນີ້ວ່າຈັ່ງໃດ? ແລ້ວ. ແລ້ວເນາະ ອໍ ແລ້ວແລ້ວ ສຳເລັດແລ້ວເນາະ. ສຳເລັດ. ສຳເລັດເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງນີ້. ມື້ນີ້ກະເດີນທາງມາຫານ້ອງເພິ່ນ ກະມາພໍ້ນ້ອງເພິ່ນກຳລັງຕຳເຂົ້າ ກິນຕອນແລງບໍ່? ກິນມື້ອື່ນເຊົ້າ. ມື້ອື່ນເນາະ. ເມື່ອຍເນາະ. ເມື່ອຍ. ອໍ ເບົາເລ່ບໍ່ໄດ້ຊ່ວຍເພິ່ນຊ້ຳທຸກຄົນ ເປັນຕາອີ່ຕົນເພິ່ນຢູ່ເນາະ ນ້ອງເພິ່ນ. ບໍ່ໄດ້ຫາເກັບກາກມັນອອກບໍ່? ບໍ່ມີ ໝົດແຫຼະ. ຕຳອອກໝົດ. ຈັ່ງໃດມາມື້ນີ້ຄືບໍ່ເຫັນສູບກອກສູບຫຍັງ? ເລີກແລ້ວບໍ່ ຫຼືວ່າຍາມສູບຈັ່ງສູບ? ຄັນຊິໃຫ້ເລີກກໍເລີກໄດ້. ເລີກໄດ້ເນາະ. ໂດຍ. ເລີກໄດ້ຢູ່ພີ່ນ້ອງ. ນີ້ແຫຼະ ມີ FC ເພິ່ນຄອມເມັນ ເພິ່ນໂທຫາເບົາເລ່ ເພິ່ນວ່າ ນ້ອງໃຈຜູ້ງາມຢູ່ ຜິດຢ່າງດຽວ ບໍ່ມັກ ບໍ່ມັກແບບໃດ? ດູດກອກ. ຢາກໃຫ້ເບົາເລ່ນີ້ມາຖາມວ່າ ເລີກສູບກອກໄດ້ບໍ່ນ້ອງໃຈ? ເປັນຫ່ວງເພິ່ນວ່າ. ຄືຊິໄດ້ຢູ່ດອກເນາະ. ແຕ່ບ້ານເຮົາມັນເປັນແນວນັ້ນເບິດທຸກຄົນ. ມັນເປັນແບບປະເພນີເນາະ. ໂດຍ. ຖ້າສົມມຸດວ່າເຂົາເວົ້າວ່າເລີກ ກໍຊິເລີກໄດ້ຢູ່. ເລີກໄດ້ເນາະ. ອໍ ສົມມຸດວ່າເຮົາມາຫຼິ້ນມາຫຍັງນີ້ ເຮົາກໍຕ້ອງເອົາແບບກອກມາໃຫ້ສູບເນາະ. ໂດຍ. ເພາະວ່າມັນເປັນປະເພນີເອກະລັກບ້ານເພິ່ນທຸກຄົນ. ການນັບຖືຂອງເຮົາກໍຄືເອົາກອກໃຫ້ສູບ. ອໍ ແບບນັ້ນເນາະ. ແມ່ນ ເອົານ້ຳໃຫ້ກິນ. ກອກໃຫ້ສູບພີ່ນ້ອງ. ສົມມຸດວ່າ ຖ້າເຮົາບໍ່ໄດ້ເອົາກອກໃຫ້ສູບນີ້ ສະແດງວ່າເຮົາບໍ່ຢາກນັບຖືປານໃດບໍ່? ມັນເປັນແບບນັ້ນບໍ່? ແມ່ນ. ອໍ ເນາະ ແບບນີ້ທຸກຄົນ. ມື້ນັ້ນເບົາເລ່ມາ ມື້ແລກພີ່ນ້ອງມາຖ່າຍເພິ່ນລອງສູບຢູ່ຫັ້ນ. ໂອ້ ເບົາເລ່ເມົາເມືອເກືອບບໍ່ຮອດເຮືອນເດ້. ຢາປຸກບໍ່ໂຕນັ້ນ? ຄືວ່າມັນວິນໆ. ປຸກ ຢາປຸກ. ຢາປຸກເນາະ. ນີ້ກະເບິ່ງບັນຍາກາດ 2 ໂມງ. ນ້ອງບໍ່ໄດ້ໜຶ້ງເຂົ້າບໍ່ຢູ່ເຮືອນ? ຈັກໜ້ອຍກໍຊິໜຶ້ງ 3 ໂມງ. ໜຶ້ງເນາະ. ແມ່ນ. ດຽວເບົາເລ່ຊິໄປຕິດຕາມວິຖີຊີວິດນ້ອງເພິ່ນອີກພີ່ນ້ອງ. ໄປເບິ່ງເພິ່ນເປັນແມ່ສີເຮືອນໄດ້ບໍ່? FC ເຂົາ ໂອ້ ເບົາເລ່ເອີຍ ຢາກໄດ້ນ້ອງໃຈມາເປັນລູກໃພ້ທາງຝັ່ງໄທເດ້ ເພິ່ນວ່າ ຢາກໄດ້ເປັນແມ່ສີເຮືອນ. ແຕ່ນ້ອງ ສ່ຳນີ້ໄດ້ບໍ່ເປັນແມ່ສີເຮືອນ? ໜ້າຈະເກັ່ງເລີຍພີ່ນ້ອງ. ເບົາເລ່ຍັງບໍ່ເຄີຍຕຳເລີຍເຂົ້າ ເພິ່ນຕຳເຂົ້າກໍໄດ້ພີ່ນ້ອງ ຕຳສິ້ນກໍໄດ້. ເພິ່ນງາມພ້ອມ ແບບໜ້າຕາໃສຊື່ ແຕ່ບໍ່ຮູ້ວ່າເພິ່ນໂສດແທ້ຫຼືບໍ່. ບາງທີເພິ່ນກໍຕົວະເບົາເລ່ກໍມີເນາະ. ໂສດແທ້ ໂສດແທ້ພີ່ນ້ອງ ເພິ່ນວ່າເພິ່ນໂສດແທ້. ຕົວະແລ້ວຊິໄດ້ຫຍັງ? ແມ່ນລະ. ອັນນີ້ລະວ່າມີ FC ເພິ່ນກໍມາຖາມ ເພິ່ນວ່າ ສົມມຸດວ່າ ແບບວ່າອີຫຍັງ ລືມແລ້ວເນາະ ລືມແລ້ວທຸກຄົນ. ຊິເອົາໄປໃສ? ໄປມາ ຫຼືເອົາມ້ຽນ? ເອົາມ້ຽນ ມາຕອນຄ່ຳໜຶ້ງມື້ອື່ນເຊົ້າ. ອໍ ມາຕອນຄ່ຳໜຶ້ງມື້ອື່ນເນາະ. ແມ່ນ. ປະມານນີ້ພີ່ນ້ອງ. ໄປ ໄວ້ພໍ້ກັນຄລິບໜ້າເດີ ຊິລອງໄປຂໍເຟສນ້ອງເພິ່ນ ບໍ່ຮູ້ວ່າເພິ່ນຊິໃຫ້ຫຼືບໍ່ເນາະ ອັນນີ້ກໍຍັງບໍ່ທັນຮູ້ເນາະ. ຝາກໄປຕິດຕາມຄລິບໜ້າເນາະ ນ້ອງໃຈເນາະ. ໂດຍ. ວ່ານ້ອງເພິ່ນຊິໃຫ້ຫຼືບໍ່ ຫຼືວ່າເພິ່ນຕົວະ FC ຊື່ວ່າໃຫ້ ກັບຄ່າດອງເພິ່ນແພງສ່ຳໃດເນາະ ຢາກຮູ້ແບບຄວາມຈິງພີ່ນ້ອງ. ລືມແຫຼະ ອີສັງກະດົງເຈົ້ານີ້ເຂົາເອີ້ນ ອາເປາະ ອາແຕ ອາແຕ ອາເຕີຍ. ໂອ້ ຄັກຫຼາຍນະພີ່ນ້ອງເນາະ. ບັດຜູ້ສາວຈັກອີສັງແຫຼະ ກະໝໍໄງ ກະໝໍ. ໄປ ໄວ້ພົບກັນຄລິບໜ້າ. ສະບາຍດີ ສະບາຍດີ FC ເພິ່ນແດ່. ສະບາຍດີ ບາຍບາຍ. ບາຍ. ບາຍບາຍ FC ເພິ່ນແດ່ ບາຍບາຍ ບາຍບາຍ ພໍ່ແມ່ພີ່ນ້ອງເນາະ. ຝາກໄປຕິດຕາມ EP ໜ້າພີ່ນ້ອງ ເພິ່ນກຳລັງຕຳເຂົ້າເນາະ.